ຜົມ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຜູ້ສູ່ຄົນ. ມື້ນີ້ກໍບ່າວຕົ້ນກໍມາຢູ່ກັບບ່າວໂບ້ໂຊລາສຽງແຄນລາວ ແລ້ວກໍນ້ອງຫຍັງເນາະນີ້? ສາວນາງບ້ານນາ. ສາວນາງບ້ານນາ. ໂອ້ ມາເຮັດງານຢູ່ໄທບໍ່ ຫຼືວ່າມາທ່ຽວຊື່ໆ? ມາທ່ຽວຈ້ະ. ມາທ່ຽວ. ໂອ້ ສາວນາງບ້ານນາ ຄືຊື່ນ້ອງ ຫຼືຊ່ອງຢູທູບ? ຊ່ອງຢູທູບ. ເຮັດມາແຕ່ດົນປານໃດລະ? ເຮັດມາດົນແລ້ວ ແຕ່ບໍ່ປະສົບຜົນສຳເລັດຈັກເທື່ອ. ໂອ້ ເຮັດແລ້ວ ແລ້ວກະຊ່ອງກະເອົາໃຫ້ຜູ້ອື່ນເຮັດຕໍ່ຊີ້ນະ. ໂອ້ ຂໍອະນຸຍາດແບບວ່າຖາມເນາະ ບ້ານເກີດເມືອງນອນ? ບ້ານເກີດເມືອງນອນຫວາ? ບ້ານເກີດຢູ່ແຂວງໄຊສົມບູນ ບ້ານພາລະແວກ ເມືອງຮົ່ມ. ແຂວງໄຊສົມບູນ. ໄຊສົມບູນນີ້ເມືອງ ເມືອງຮົ່ມ. ເມືອງຮົ່ມ ໄຊສົມບູນ. ເມືອງນັກຮົບນີ້ເດ້. ເມືອງໄຊສົມບູນ ເມືອງນັກຮົບ ວ່າງ່າຍຊະ. ຮູ້ລະຕິ. ອັນນີ້ນີ້ບໍ? ແມ່ນ. ອັນພູຫົວໂລ້ນບໍ? ພູຫົວໂລ້ນ ແມ່ນໆ. ແຂວງດຽວກັນກັບພູຫົວໂລ້ນ? ແມ່ນ ແຂວງດຽວກັນ. ໂອ້ ເອົາ ມອບບັດພິທີກອນໃຫ້ບ່າວໂບ້ຕໍ່ເນາະ. ບ່າວໂບ້ຢາກຖາມບໍ່? ກໍຢາກຖາມນ້ອງເດ້ ເພາະວ່າພົບພໍ້ກັນໃໝ່ໆເນາະ. ພົບພໍ້ກັນໃໝ່ໆ. ນ້ອງມາດົນແລ້ວໄປນີ້? ຂໍອະນຸຍາດຖາມ. ມານີ້ບໍ? ແມ່ນ. ຫາກະມາ. ຫາກະມາ. ແມ່ນ. ນ້ອງມີເລື່ອງລາວດີໆຫຍັງທີ່ຢາກຈະມາເລົ່າສູ່ຟັງນະ? ເລື່ອງລາວຕະຫຼົກໆທີ່ມາເມືອງໄທແລ້ວນະນ້ອງ ຢ່າງເຊັ່ນວ່າ ມີສັບພາສາຫຍັງທີ່ເຮົາໃຊ້ແລ້ວ ເຮົາບໍ່ເຂົ້າໃຈແລ້ວ ເຮົາບໍ່ຕົງກັບທີ່ເຮົາໄດ້. ຢ່າງເຊັ່ນທີ່ນ້ອງມາປຶບ ຢ່າງເຊັ່ນເຂົ້າເຊເວັ່ນນີ້ ຖອດເກີບບໍ່ ຫຼືຈັ່ງໃດ ກໍເລົ່າສູ່ອ້າຍຟັງນະ. ໄດ້ ໄດ້. ຕອນມາແລກໆເນາະ ອັນນີ້ສ່ວນຫຼາຍກໍໄປຢູ່ຊຽງລາຍເນາະ. ຊຽງລາຍ. ຊຽງລາຍ. ສະແດງວ່ານ້ອງເຄີຍມາປະເທດໄທມາກ່ອນແລ້ວ ແຕ່ບໍ່ເຄີຍມາກຸງເທບ. ແມ່ນ. ຢູ່ແຕ່ພາກເໜືອຂອງປະເທດໄທ. ພາກເໜືອຂອງປະເທດໄທ. ແມ່ນ. ແລ້ວກໍມີມື້ໜຶ່ງ ນ້ອງນາງກໍໄປຂໍຜັກເນົ່າ. ຜັກເນົ່າ. ຜັກເນົ່າ. ແລ້ວພີ່ຄົນໄທອະນະ ເພິ່ນລະຖາມຄືນວ່າ ຜັກເນົ່ານີ້ແມ່ນຫຍັງ? ຜັກເນົ່ານີ້ແບບເພິ່ນບໍ່ໃຫ້ກັນກິນຢູ່ແລ້ວເນາະ. ຜັກເນົ່າກໍຄືຜັກທີ່ເສຍແລ້ວ. ແມ່ນລະ ນ້ອງນາງກໍບໍ່ເຂົ້າໃຈເພິ່ນເນາະ ແລ້ວເພິ່ນກໍບໍ່ເຂົ້າໃຈນ້ອງນາງ ແບບຖາມກັນໄປຖາມກັນມາ ສຸດທ້າຍກໍວ່າ ອຸ້ຍ ບໍ່ແມ່ນເພິ່ນອັນຕັ້ງບໍ່ຢາກໃຫ້ເຮົາບໍ່ຫັ້ນນະ. ທີ່ແທ້ບໍ່ແມ່ນ ຄືເຂົ້າໃຈຜິດກັນ. ເພິ່ນບໍ່ເຂົ້າໃຈ. ແມ່ນ ເພິ່ນບໍ່ເຂົ້າໃຈວ່າທາງຝັ່ງລາວເຮົາເນາະ ເພິ່ນຈະເອີ້ນຜັກເນົ່າ. ຜັກເນົ່າ. ແມ່ນ ແຕ່ວ່າ ບາງບ້ານ ບາງບ້ານ ບາງບ້ານບໍ? ບາງບ້ານກໍຮ້ອງຜັກຄະ ຄືບ້ານອ້າຍຜັກຄະ. ຄືບ້ານນ້ອງນີ້ເອີ້ນຜັກເນົ່າ. ແລ້ວບັດນີ້ ແມ່ນ ແລ້ວນ້ອງລະໄປຂໍມາໃສ່ແກງໜໍ່ໄມ້. ແລ້ວເພິ່ນບອກວ່າ ຜັກເນົ່ານີ້ບໍ່ມີເດີ ມີແຕ່ຜັກລະ ຜັກຊະອົມ. ບໍ່ເຂົ້າໃຈເນາະວ່າແມ່ນຜັກລະແມ່ນຫຍັງ ເພາະວ່າສ່ວນຫຼາຍອັນພໍ່ແມ່ອີ່ຫຍັງນະ ເພິ່ນກໍເວົ້າແຕ່ຜັກເນົ່າ ຜັກເນົ່າຊີ້ເນາະ. ແລ້ວເພິ່ນກໍວ່າບໍ່ມີເດີຊີ້ນະ. ອູ້ ເນາະ ອັນຄືວ່າເຫັນເຕັມຕົ້ນຢູ່ ຄືວ່າບໍ່ມີຊີ້ນະ. ເພິ່ນວ່າ ໂອ້ ອັນນີ້ເຈົ້າເຂົ້າໃຈຜິດແລ້ວ ອັນນີ້ບໍ່ແມ່ນຜັກເນົ່າເດີ ຜັກເນົ່ານີ້ຄືຜັກທີ່ເສຍແລ້ວ ແລ້ວກໍແບບເອົາໃຫ້ກັນກິນບໍ່ໄດ້ ເພິ່ນວ່າຊີ້ນະ. ອັນນີ້ຄືຜັກດີໆ ແມ່ນບໍ່? ແມ່ນ ອັນນີ້ແມ່ນຜັກດີໆ. ບໍ່ແມ່ນຜັກເນົ່າຄືຈັ່ງທີ່ນ້ອງເວົ້າ. ແມ່ນ. ແຕ່ວ່າຢູ່ໃນປະເທດໄທນີ້ກໍບາງຈັງຫວັດກໍເພິ່ນກໍຮ້ອງຜັກເນົ່າຄືກັນໄດ໋. ມີ. ແຕ່ວ່າຢູ່ຊຽງລາຍ ເພິ່ນຮ້ອງຜັກເນົ່າຄືກັນ ປະເທດໄທນີ້ກໍບາງຈັງຫວັດໄດ໋ ບາງໝູ່ບ້ານເນາະ ຮ້ອງຄືກັນ. ເຫັນບ່າວຕົ້ນຊື້ໃນຕະຫຼາດ ບ່າວຕົ້ນວ່າຊື້ຜັກຄະແດ່ ບໍ່ມີຜັກຄະ ລາວວ່າມີແຕ່ຜັກເນົ່າ ແມ່ຄ້າບອກ. ກໍຕ້ອງຖາມນ້ອງ ບໍ່ໄດ້ໄປຂໍຢູ່ໃສ? ໄປຂໍຢູ່ຮ້ານຄ້າ ຫຼືໄປຂໍຢູ່ໃນໝູ່ບ້ານ? ຂໍໃນໝູ່ບ້ານ. ອໍ. ຈັງຫວັດຫຍັງນ້ອງໄປຂໍ? ຈັງຫວັດຊຽງລາຍ. ຊຽງລາຍ ເພິ່ນໄປຂໍຢູ່ຊຽງລາຍ. ແບບພາກເໜືອເພິ່ນເນາະ ເພິ່ນຈະອູ້ກັນບໍ່ ແບບຈັ່ງໃດວະ ເວົ້າບໍ່ຄືກັນຢູ່ກາງເນາະ. ພາສາ ເວົ້າພາກເໜືອ ເວົ້າພາກເໜືອຂອງເພິ່ນຊີ້ນະ. ບາງທີເພິ່ນກໍອາດຈະສື່ສານກັບເຮົາບໍ່ຮູ້ເລື່ອງ ຫຼືເຮົາບໍ່ຮູ້ເລື່ອງຂອງເພິ່ນເນາະ. ແມ່ນ ເຮົາບໍ່ຮູ້ເລື່ອງຂອງເພິ່ນ ເພາະວ່າຄືຜັກອັນ ຜັກອີ່ຫຍັງເກາະ ທີ່ເຮົາໃສ່ອັນແກງຊີ້ນງົວຫັ້ນນະ. ຜັກຫຍັງເນາະ ແກງຊີ້ນງົວ ແກງໃສ່ເນື້ອ. ແກງໃສ່ເນື້ອ ຜັກຫຍັງ? ຜັກອີເລີດ ຜັກນາງເລີດ. ອີເລີດ. ຜັກຊະພູ ປະເທດໄທເພິ່ນກໍຮ້ອງ ແມ່ນ ຜັກຊະພູ. ແລ້ວໄປຖາມເພິ່ນ ເພິ່ນວ່າຜັກຊະພູ. ບາງບ້ານກໍຜັກອີເລີດຄືກັນ ບາງບ້ານກໍຜັກອີເລີດຄືກັນ. ໃບຊະພູ. ໃບຊະພູ. ແຕ່ວ່ານ້ອງວ່າ ເອົ້າ ໃບຊະພູນີ້ມັນໃບຂຽວໝາກຫັ້ນບໍ? ເຂົ້າໃຈຜິດ. ອໍ ອັນນັ້ນພູບໍ? ແມ່ນ. ເນີ້ຍກໍຄືໄດ້ປະສົບການຫຼາຍຢ່າງ ອ້າຍ ເຮົາມາທ່ຽວຈັ່ງຊີ້ນະ ເຮົາໄດ້ປະສົບການຫຼາຍຢ່າງເດ້. ດິ່ງຕົງມາຈາກໄຊສົມບູນແລ້ວມາກຸງເທບເລີຍບໍ່ນີ້? ແມ່ນ. ມາຜູ້ດຽວ? ມາຜູ້ດຽວ ສາຍດຽວ. ຄືບໍ່ເອົາແຟນເອົາເພື່ອນມານຳ? ແຟນຫວາ? ອັນແຟນບໍ່ມີ. ຍັງບໍ່ມີ ຍັງໂສດ. ໂສດຢູ່. ແຟນບໍ່ມີ ແຕ່ຖາມ FC ທີ່ເພິ່ນເບິ່ງຢູ່ນີ້ນະ ເພິ່ນຢາກຈະທັກທາຍຖາມຫານ້ອງນີ້ ເພິ່ນຊິເຮັດຈັ່ງໃດ? ສົມມຸດວ່າ ກໍໄປຕິດຕາມ ສົມມຸດວ່າມີ FC ໄທເພິ່ນເນາະ ເພິ່ນມັກໄປທ່ຽວຢູ່ແຂວງໄຊສົມບູນຫັ້ນນະ ພູເຂົາ. ຂົາ ພູເຂົາຫົວໂລ້ນຫັ້ນນະ. ພູຫົວໂລ້ນ. ໃກ້ບ້ານນ້ອງບໍ່? ໃກ້ບ້ານ. ໃກ້ບ້ານ. ຖ້າວ່າແບບເພິ່ນຢາກໄປ ຢາກໄປແບບທ່ຽວພູຫົວໂລ້ນ ຢາກໄປກິນຕົ້ມໄກ່ຢູ່ເຮືອນນ້ອງຫັ້ນນະ ນ້ອງມີແບບຊ່ອງທາງໃຫ້ເພິ່ນຕິດຕໍ່ບໍ່? ແອັບຫຍັງ? ມີແອັບຟ້າ ແອັບຂຽວ ແອັບແດງ ແອັບສີຊົມພູ ແອັບອີ່ຫຍັງ? ຕິດຕໍ່ທາງຢູທູບກໍໄດ້. ຕິດຕໍ່ທາງຢູທູບກໍໄດ້. ແມ່ນ. ໂອ້ ຊື່ວ່າສາວນາງບ້ານນາ. ສາວນາງບ້ານນາ. ເພາະວ່າຄົນໄທນີ້ເພິ່ນມັກຂະໜາດທຸກຄົນ ແບບວ່າພູຫົວໂລ້ນເນາະ ໄປກິນຕົ້ມໄກ່ ຕົ້ມໄກ່ຢູ່ເຮືອນນ້ອງ ນ້ອງຍິນດີຕ້ອນຮັບແມ່ນບໍ່? ຍິນດີຕ້ອນຮັບ ເອັຟຊີທຸກຄົນເລີຍ. ຈາກພູຫົວໂລ້ນໄປບ້ານນ້ອງນີ້ໄກບໍ່? ກໍບໍ່ໄກເດ້ອ້າຍ ປະມານ ຖ້າວ່າລົດສ່ວນຕົວເຮົາເນາະ 30 ນາທີກໍຮອດ. 30 ນາທີກໍຮອດ. ທາງດີບໍ່ນ້ອງ? ທາງດີຢູ່. ທາງຢາງເນາະ? ບໍ່ ຖ້າມັນຈະມີ ເພາະວ່າມັນຈະມີທາງລັດເດ້ເນາະ. ອໍ ມັນມີທາງຢາງແລ້ວກໍທາງລັດ. ຖ້າເຮົາໄປທາງຢາງນີ້ລົດມັນຈະຫຼາຍ ມັນຈະມີລົດແຫ່ ລົດອີ່ຫຍັງຫຼາຍ. ສົມມຸດວ່າເນາະ ໃນອະນາຄົດນີ້ ຊຸມອ້າຍລວມຕົວກັນ ບ່າວໂປ້ ບ່າວຕູ້ ບ່າວແຈັບ ບ່າວຍອດ ຫຼາຍໆຄົນນີ້ໄປທ່ຽວແບບແຂວງໄຊສົມບູນ ນ້ອງຍິນດີຕ້ອນຮັບບໍ່? ຍິນດີຕ້ອນຮັບເຈົ້າ. ແຕ່ໄກ່ອ້າຍຊິຊື້ເອງເນາະ ໄກ່ອະ. ເອີ ບໍ່ເປັນຫຍັງ. ໄກ່ອ້າຍຊິຊື້ເອງ. ມາ ມາ ໃຫ້ຫົວໜ້າເພິ່ນແຫຼະພາໄປ ຫົວໜ້າ. ໂອ້ ສະໄຕບ່າວລາວເພິ່ນ ເພິ່ນພາໄປ. ຊິໄປຢູ່ບໍ່ອາຈານ? ໄປກິນຕົ້ມໄກ່ແຂວງໄຊສົມບູນ. ໄປ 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 ໄປບໍ່? ປີໜ້າພຸ້ນແຫຼະ ປີໜ້າພາໃໝ່ພຸ້ນແຫຼະ ອາຈານ ອາກາດໜາວໆພຸ້ນແຫຼະ. ໄປ ຢາກໄປຢູ່ໃດ ຢາກໄປພໍ້ຢູ່ໃດ. ເອີ ມານີ້ຈະໄດ້ ມີ ມີໝ່ອງທ່ຽວຫຼາຍ. ມີໝ່ອງທ່ຽວຫຼາຍຢູ່. ຢາກໄປ ອ້າຍມັກອາກາດໜາວໆອະ ເຂົາວ່າ ອັນ ບ້ານພັກແມ່ນຫຍັງກະ ຣີສອດມັນກະຖືກເນາະ ຖ້າປຽບທຽບກັບປະເທດໄທ. ມານີ້ຈັກເດືອນລະ? ມານີ້ຫວາ? ຄັ້ງແລກທີ່ແບບມາທ່ຽວແບບນີ້ ແລ້ວກະມາ ອ້າຍເພິ່ນພາທ່ຽວຊີ້ນະ. ຈັກເດືອນແຫຼະ? ຫາກະມາໄດ້ມື້ດຽວ. ກຳລັງມາມື້ວານນີ້? ມາມື້ນີ້ນີ້ ມາຮອດມື້ນີ້ຕອນ 5 ໂມງເຊົ້ານີ້. ແລະ ຊິຢູ່ຈັກມື້? ວ່າຊິຢູ່ ອັນ ສອງສາມມື້ນີ້ແຫຼະ. ຄືຢູ່ໜ້ອຍແທ້? ສະແດງວ່າຈະເມືອຫຼິ້ນສົງການຢູ່ບ້ານເຮົານີ້? ສົງການຫວາ? ບໍ່ ຊິໄປຫຼິ້ນຢູ່ ສີລົມ ແຖວ ຢູ່ໃສ? ອຸດອນ? ບໍ່ແມ່ນແຖວອຸດອນ. ຮະ? ບໍ່ແມ່ນຊຽງລາຍ ແຖວໃກ້ໆນີ້ແຫຼະ. ໃກ້ໆແຖວສີລົມນີ້ຫຍັງນີ້ບໍ່? ແມ່ນ ເທບນີ້ນະ. ລອງດູ ເພາະວ່າຍັງເວົ້າບໍ່ໄດ້ເທື່ອເນາະ ວ່າເຮົາຊິໄປໃສແດ່ຫັ້ນນະ. ເອົາ ສົມມຸດ ຄືອ້າຍນີ້ເນາະ ອ້າຍວ່າ ສຳລັບອ້າຍນີ້ ສົງການຢູ່ຖະໜົນເຂົ້າສານ ຫຼືຖະໜົນສີລົມນີ້ ອ້າຍບໍ່ມັກແບບນັ້ນໃດ໋ ບໍ່ມັກ ມີແຕ່ຕ່າງປະເທດ. ໂອ້ຍ ຢາກເຫັນເດ້. ມີແຕ່ຕ່າງປະເທດ ຢາກເຫັນ ມີແຕ່ຍີ່ປຸ່ນ ຢາກເຫັນແຕ່ແນວແປກໆຫັ້ນນະ. ມີແຕ່ຕ່າງປະເທດເຕັມນ້ອງໆ ແບບມັນບໍ່ຄືບ້ານເຮົາອະ ແບບວ່າຫຼິ້ນສົງການແບບສະອາດໆນະ. ບ້ານເຮົາກໍຊິຫຼິ້ນແບບວ່າ ມັນມີຝຸ່ນດິນແດງ ມັນມີຫຍັງ ມັນມີສີ ມີຫຍັງ ມັນມີ ຖົງຂວ້າງ ແມ່ນຫຍັງເນາະ. ແຕ່ວ່າຢູ່ປະເທດໄທເພິ່ນກໍຫຼິ້ນແບບສຸພາບ ເຖິງສົມກັບເປັນແບບວ່າມໍລະດົກທາງວັດທະນະທຳທີ່ແທ້ຈິງເນາະ ສົງການປະເທດໄທ. ໂອເຄເນາະນ້ອງເນາະ ຂໍຂອບໃຈຫຼາຍໆເນາະ. ຝາກຊ່ອງນ້ອງແດ່ ນ້ອງຊ່ອງຈັ່ງໃດກໍ ກໍຢ່າລືມຕິດຕາມສາວນາງບ້ານນາເດີເຈົ້າ. ສາວນາງບ້ານນາເນາະນ້ອງເນາະ. ຕອນນີ້ອາຍຸຈັກປີນ້ອງ? ຂໍອະນຸຍາດ. 30 ແລ້ວ. 30 ຍັງບໍ່ມີແບບວ່າຜູ້ສ້າງຜູ້ສາ ຍັງບໍ່ມີແບບວ່າຊູ້ມີແຟນ? ຍັງບໍ່ມີແຟນ ກຳລັງຫາຢູ່ເດີ. ກຳລັງຫາຢູ່ເນາະ. ເປັນຄົນແຂວງໄຊສົມບູນເນາະທຸກຄົນ. ແບບວ່າຖ້າຜູ້ໃດແບບວ່າຢາກໄປທ່ຽວແຂວງໄຊສົມບູນກໍຕິດຕໍ່ນ້ອງໄດ້ເນາະ. ແມ່ນ ຊ່ອງທາງຢູທູບກໍສາວນາງບ້ານນາ. ສາວນາງບ້ານນາ. ແລ້ວກໍຢ່າລືມໄປອຸດໜູນຮ້ານນ້ອງນາງເດີ ຮ້ານແມ່ນ້ອງນາງ ຢູ່ບ້ານ ບໍ່ ຢູ່ນອກອີກໜ້ອຍໜຶ່ງ. ນອກອີກໜ້ອຍໜຶ່ງ. ຮ້ານຫຍັງນ້ອງ? ຮ້ານຫຍັງ? ຕູ້ບຸນ ຮ້ານຕູ້ບຸນ. ຮ້ານຕູ້ບຸນ ເພິ່ນຂາຍກ່ຽວກັບຫຍັງ? ມີອາຫານຕາມສັ່ງ ມີເຝີເຂົ້າປຽກ ມີອາຫານແຫ້ງ ປາກະປ໋ອງ ເຫຼົ້າເບຍ. ພິກັດບ້ານຫຍັງ? ບ້ານ ຮ້ານອາຫານຕູ້ບຸນເພິ່ນຕັ້ງຢູ່ນັ້ນນະ. ບ້ານຜາລາແວກ. ບ້ານຜາລາແວກ. ຢ່າລືມພີ່ນ້ອງ ຖ້າຜູ້ໃດໄປທ່ຽວແບບແຂວງໄຊສົມບູນ ຢ່າໄປລືມໄປອຸດໜູນຮ້ານຕູ້ບຸນເນາະ ບ້ານຜາລາແວກ. ມີອາຫານຕາມສັ່ງ ມີອາຫານແຫ້ງ ມີຫຼາຍໆຢ່າງຢູ່ຫັ້ນ. ແມ່ນ ຄົບຈົບ ເນາະ. ສ່ວນຫຼາຍກໍພະນັກງານເພິ່ນມາກິນ ພະນັກງານເພິ່ນຈະສັ່ງ. ອັນນີ້ເປັນຮ້ານຂອງພໍ່ນ້ອງເອງ? ແມ່ນ ເປັນຮ້ານຂອງແມ່ ນາງກໍຊ່ວຍແມ່ເຮັດ. ໂອເຄເນາະ ຂອບຄຸນຂອບໃຈຫຼາຍໆເນາະ. ຂໍໃຫ້ທ່ຽວໃຫ້ສະໜຸກ ປະເທດໄທຍິນດີຕ້ອນຮັບທຸກຄົນ ສຳລັບຄົນດີໆເນາະທຸກຄົນເນາະ. ກໍຂໍໃຫ້ຊ່ອງນ້ອງປັງໆໆໆ ທຸກຄົນກໍຝາກຊ່ອງນ້ອງນາງບ້ານນານີ້ເດີທຸກຄົນເດີ. ສະຫວັດດີຄ່ະ.